ຂ້າພະເຈົ້າຈະພາບັນດາທ່ານມາເບິ່ງຕົວຢ່າງໃນການໃຊ້ AI ເພື່ອສ້າງຄອນເທັນເນາະ. ໃນຕົວຢ່າງຕໍ່ໄປນີ້ ຂ້າພະເຈົ້າຈະຍົກຕົວຢ່າງທີ່ເປັນໄວຣັລໃນປັດຈຸບັນເນາະ ຫຼືຈະເປັນໃນຮູບແບບໜັງເນາະ ຄືເກືອບຈະຈຳແນກບໍ່ໄດ້ເລີຍວ່າໄດ້ຈາກ AI. ບັກຊຽງມັນຕາຍແລ້ວເນາະ. ພໍດີວ່າຂ້າພະເຈົ້າໄປເບິ່ງຄລິບໂຕນີ້ ກໍເລີຍວ່າຈະມາແກະ ບໍ່ວ່າຈະເປັນນາງເອກ, ພະເອກ ຫຼືຕົວລະຄອນຢູ່ໃນນີ້ ລວມທັງໝົດປະມານຫົກສາກໂດຍປະມານເນາະ. ດຽວຂ້າພະເຈົ້າຈະມາໃຊ້ AI ໃນການແກະແບບໂຕລະຄອນ ເພື່ອທີ່ຈະໃຫ້ມັນສ້າງຂຶ້ນມາ ແລ້ວໄປປະກອບຂຶ້ນເນາະ. ຂ້າພະເຈົ້າກໍຈະເອົາຮູບເນາະ AI ທີ່ຈະໃຊ້ຈະເປັນໂຕ Wix ເນາະ. ຂ້ອຍຈະໃຊ້ Wix ກັບ Grok ປະສົມກັນ. Wix ຈະເປັນໂຕແຍກສາກ ຫຼືຈະເປັນໂຕສ້າງຮູບພາບເນາະ, ສ່ວນ Grok ຂ້ອຍຈະທຳການສ້າງເປັນວິດີໂອເນາະ. ໂອເຄ ມາເບິ່ງນຳກັນ ພໍຄ່າວໆເນາະ. ກ່ອນອື່ນຂ້ອຍຈະທຳການເອົາຮູບນາງເອກເນາະ. ກ່ອນອື່ນຂ້ອຍຈະເອົາຮູບນາງເອກ ກໍຄືນາງເອກຈາກຄລິບທີ່ຂ້ອຍເບິ່ງເມື່ອກີ້ນີ້ເນາະ, ເປັນຄລິບຂອງນາງເອກ. ບໍ່ຮູ້ວ່ານາງເອກ ຫຼືບໍ່ແມ່ນນາງເອກ ຂ້ອຍບໍ່ຮູ້ເນາະ, ແຕ່ວ່າຂ້ອຍຈະເອົາຮູບໂຕນັ້ນເປັນ reference ເນາະ. ນີ້ ໂຕນີ້ເນາະ, ອັນນີ້ຈະເປັນຮູບໄດ້ຈາກທີ່ຂ້ອຍແຄປມາຈາກອັນນ່າວິດີໂອເນາະ. ຫຼັງຈາກນັ້ນຂ້ອຍຈະທຳການໃຫ້ທາງ AI ເນາະ ສ້າງຮູບໂຕນີ້ ກໍຄືຈະເປັນ reference ໂຕນີ້ຈະເປັນໂຕລະຄອນຫຼັກເນາະ. ອັນນີ້ຈະເປັນຮູບຈິງ, ອັນນີ້ຈະເປັນຮູບໄດ້ຈາກ AI ນີ້ເນາະ, ໂຕນີ້ຈະໄດ້ຈາກ AI ແລະ ອັນນີ້ຈະເປັນຮູບທີ່ໄດ້ຈາກລະຄອນຈິງເນາະ, ລະຄອນຈິງ. ສ່ວນໂຕນີ້ຈະເປັນຮູບຂ້ອຍນະ ທີ່ສ້າງຂຶ້ນມາດ້ວຍ AI ກໍຄືໂດຍການເອົາສາກຈາກລະຄອນຈິງເນາະ. ອັນນີ້ຈະເປັນໂຕໃດລະຄອນຈິງ ໂຕນີ້ເນາະ, ໂຕນີ້ຈະເປັນລະຄອນຈິງນີ້ ໂດຍການບວກກັບຮູບຂອງຂ້ອຍ. ອັນນີ້ຈະເປັນຮູບຂ້ອຍເອງເນາະ ແລ້ວຈະອອກມາແບບນີ້ ນີ້ເນາະ ປະມານນີ້. ຫຼັງຈາກນັ້ນກໍຈະເປັນການແຕກຊັອດເນາະ, ແຕກຊັອດນາງເອກ ກໍຄືຈະມີ close up ແລ້ວກໍຈະເປັນ medium ແລ້ວກໍຈະເປັນ long shot ນະ. ແຕກຊັອດອອກມາກໍຈະປະມານນີ້ ໂດຍການນຸ່ງຊຸດເດີມ ແລ້ວກໍທຸກຢ່າງເດີມເນາະ. ຫຼັງຈາກນັ້ນ reference ໂຕຕໍ່ມາກໍຄືຈະເປັນໂຕນີ້ ຕອນທີ່ຄົນທີ່ໃສ່ຊຸດດຳເນາະ ໄປຍ່າງໄປຫານາງເອກ ກໍຈະບອກປະມານວ່າ ບັກຊຽງມັນຕາຍແລ້ວນະ ປະມານນີ້. ນີ້ ໂຕນີ້ ອັນນີ້ຈະເປັນ reference ນີ້ ນາງເອກ ນີ້ນະ ປະມານນີ້. ໃຫ້ທາຍຈາກບ່າໄຫຼ່ຂອງນາງເອກ close up ຫຼືວ່າໂຟກັສໄປຍັງອັນນ່າ ພະເອກເນາະ, ພະເອກຊະ ຊຸດດຳຫັ້ນນະ. ຫຼັງຈາກນັ້ນກໍສະຫຼັບມຸມນະ ປະມານນີ້. ນີ້ເຫັນບໍ່ ມັນ ໂອ້ໂຫ ຖືວ່າດີນະ ສຳລັບໂຕນີ້. ນີ້ສະຫຼັບປຶບ ອັນນີ້ຈະເປັນ ນີ້ນະ ນີ້ເຫັນບໍ່ ປະມານນີ້. ນີ້ສະຫຼັບປະມານນີ້ ນີ້ສະຫຼັບປະມານນີ້ນະ. ນີ້ ໂອ້ໂຫ ຖ້າຄົນທີ່ບໍ່ໄດ້ຢູ່ໃນວົງການ AI ເນາະ ເກືອບຈະບໍ່ຮູ້ວ່າສ້າງຈາກ AI ນີ້ ປະມານນີ້ເນາະ. ນີ້ ຫຼັງຈາກນັ້ນຂ້ອຍກໍສ້າງຂຶ້ນມາອີກເນາະ ເປັນພາບປະກອບເນາະ ເປັນພາບປະກອບ ແບບວ່າ ອັນນີ້ຈິນຕະນາການຂອງຂ້ອຍເນາະ ກໍຄືຄວາມຮັກຂອງນາງເອກ ແຕ່ວ່າຂ້ອຍຫັ້ນໄປໃສ່ໂຕອັນຜູ້ທີ່ມາບອກຫັ້ນເລີຍເນາະ. ເພາະວ່າຂ້ອຍບໍ່ຮູ້ວ່າເລື່ອງລາວມັນເປັນແນວໃດເນາະ. ນີ້ໆໆ ທີ່ຈິງມັນບໍ່ແມ່ນເນາະ ນີ້ເນາະ ໂອເຄເນາະ. ອັນນີ້ຄືການໃຊ້ Wix ເນາະ Wix AI ໃນການສ້າງພາບເນາະ ປະກອບ. ຫຼັງຈາກນັ້ນເນາະ ຫຼັງຈາກທີ່ໃຊ້ Wix ຈາກນັ້ນເຮົາກໍມາໃສ່ໂຕ Grok ຫຼືວ່າ Grok AI ໂຕນີ້ຟຣີເນາະ ຫຼືຖ້າຜູ້ໃດທີ່ຢາກລອງແບບເຕັມແມັກ ຫຼືວ່າເຕັມອອບຊັນ ກໍຄືສະໝັກຟຣີ 7 ວັນ ໃຊ້ງານ 7 ວັນ ກໍລອງເບິ່ງເນາະ. ເຮົາຈະໄດ້ໃນຮູບແບບ 720 HD ເນາະ ແລະກະວິດີໂອມີຄວາມຍາວ 10 ວິ ກໍລອງເບິ່ງ 7 ວັນເນາະ. ຫຼັງຈາກນັ້ນເນາະ ຂ້ອຍກໍໄດ້ສາກປະມານນີ້ເນາະ. ສາກທີ່ຂ້ອຍໄດ້ກໍຈະປະມານເນາະ ຄ່ອຍໆຍ່າງ ນີ້ ຄືກັບຢູ່ໃນໂຈນ ອັນຫຍັງເກາະ ຄົນບັ້ງໄຟບິນເລີຍເນາະ ຄື ນີ້ ຄືໃນກໍລະນີທີ່ວ່າເຮົາບໍ່ຄັກບໍ່ແນ່ ເຮົາສາມາດທີ່ຈະປ່ຽນ ຫຼື ສັ່ງໃໝ່. ໂຕນີ້ຖືວ່າຂ້ອຍເພິ່ງພໍໃຈລະ ນີ້ເນາະ 10 ວິນາທີ ຄືກັບຢູ່ໃນວິດີໂອຕົ້ນສະບັບເລີຍເນາະ ນີ້ເຫັນບໍ່? ຫຼືຖ້າບໍ່ຄັກບໍ່ແນ່ ເຮົາກໍສາມາດທີ່ຈະສັ່ງອີກ. ໂຕນີ້ຂ້ອຍສັ່ງໃຫ້ກ້ອງຫັ້ນມັນ tracking ເນາະ ແຕ່ວ່າມັນຈະມີການແລ່ນ ຈະມີສຽງນຳເນາະ ນີ້ ປະມານນີ້. ຫຼັງຈາກນັ້ນຂ້ອຍກໍສ້າງໄປອີກ ສ້າງໄປອີກ. ໂຕນີ້ຈະເປັນແຜ່ນເນາະ ກໍຄືຊ້າຍໄປຂວາ ຂວາໄປຊ້າຍ ຈະເປັນຄ່ອຍໆແບບນີ້ ເຫັນບໍ່? ນີ້ເຮົາກໍເປັນເລື່ອງເປັນລາວໄດ້ເນາະ. ນີ້ ອັນນີ້ກໍຈະປະມານນີ້ ຄ່ອຍໆຈາກລຸ່ມຂຶ້ນເທິງເນາະ. ນີ້ ມຸມພາບນະ ຂ້ອຍໃສ່ເປັນໂດຣນໂຕນີ້ເນາະ. ຫຼັງຈາກນັ້ນມັນກໍຂຶ້ນກັບເທັກນິກຂອງເຮົາໃນການຕັດຕໍ່ອີກເທື່ອໜຶ່ງເນາະ ເຮົາຈະສະຫຼັບຈະສັບໄປສັບມາ ກໍຊິໄດ້ປະມານນີ້. ບັກສ່ຽງມັນຕາຍແລ້ວ. ຫາກບໍ່ມີອ້າຍຄືເກົ່າ ນະ. ນັ້ນໝາຍຄວາມວ່າ AI ໃນຍຸກປັດຈຸບັນເນາະ ຖ້າເຮົາຮູ້ວິທີການໃຊ້ງານເນາະ ກໍຄືມັນສາມາດທີ່ຈະເຮັດວຽກ ຫຼື ມັນສາມາດທີ່ຈະເຮັດໃຫ້ເຮົານີ້ເກືອບຈະເໝືອນກັບຄົນຈິງ. ຄືຂ້ອຍພຽງແຕ່ຢາກຈະມາບອກບັນດາທ່ານວ່າ AI ມັນມີຄວາມສາມາດຫຼາກຫຼາຍເນາະ ແລ້ວແຕ່ເຮົາຈະປະຍຸກ ແລ້ວແຕ່ເຮົາຈະໃຊ້ງານ. ບາງຄັ້ງບາງທີເຮົາເກືອບຈະບໍ່ຮູ້ເລີຍວ່າ ອັນນີ້ເປັນ AI ອັນນີ້ເປັນເລື່ອງຈິງເນາະ. ມັນຂຶ້ນກັບເຮົາວ່າ ເຮົາຈະປະຍຸກໃນຮູບແບບໃດ. ສ່ວນໃນຮູບ ຫຼື ລັກສະນະໃນແບບນີ້ ອາດຈະເໝາະໃນການທີ່ເຮົານີ້ຈະໄປປະກອບເລື່ອງເລົ່ານິທານ ຫຼື ອາດຈະເປັນໜັງຈັ່ງຊີ້ກໍໄດ້ເນາະ ສຳລັບໂຕນີ້. ອັນນີ້ແນວທາງຂອງມັນນີ້. ສະນັ້ນຜູ້ໃດທີ່ຢາກສຶກສາເພີ່ມຕື່ມເນາະ ຂ້າພະເຈົ້າກໍຈະມີກຸ່ມປິດເນາະ ຕັ້ງແຕ່ໃນເລື່ອງຂອງ YouTube ໃນເລື່ອງຂອງ AI ການສ້າງພາບ ສ້າງວິດີໂອ ການສ້າງເພງ ສ້າງດົນຕີ ເພື່ອສ້າງລາຍຮັບຈາກ YouTube ກໍຍິນດີເນາະ.